ໃສ່ ເອົາປາແຊວມອນຊະ. ອັນນັ້ນ ຂ້ອຍບໍ່ຢາກກິນປານິນ. ຮະ? ຂ້ອຍບໍ່ຢາກກິນປານິນ ຂ້ອຍຢາກໄດ້ໃສ່ປາແຊວມອນ. ເອີ. ຂ້ອຍກິນດິບຂ້ອຍກໍກິນເດ້. ມື້ນັ້ນທີ່ວ່າເຮົາເຮັດໄປວັດມື້ນັ້ນ ແຊບແທ້ໆ. ເອີ. ຂ້ອຍຈັ່ງວ່າ ຂ້ອຍເອົາປາແຊວມອນໄດ້ຫັ້ນ ຄັນ ຫັ້ນແຫຼະ ຂ້ອຍເຫັນເມຍອັນນັ້ນ ອັນສຸພົດລາວໄປຊື້ຢູ່ຕະຫຼາດ. ໂອ້ຍ ກໍຊິເອົາກ່ອນ ໄປໃຫ້ນາງຂຽດ ແລ້ວກໍເອົາແຜ່ນ ເອົາອັນນີ້ນຳລາວວ່າ. ເອີ. ໃສ່. ເອີ ຂ້ອຍລະ ໂອ້ຍ ຂ້ອຍກໍຊື້ມາໂລດມື້ນັ້ນ ເອົາໄປໄວ້ຢູ່ເຮືອນເຈົ້າ. ຈັກດອນລະຫັ້ນ? 10 ປາຍນີ້ແຫຼະ ກໍບໍ່ໄດ້ແພງ. 19 ດອນນີ້ແຫຼະ ຂ້ອຍຄິດວ່າ ປະມານນີ້ນີ້ແຫຼະ. ໂຕນ້ອຍຫັ້ນມີແຕ່ 9 ດອນ 8-9 ດອນ ຢູ່ຮ້ານຂະເໝນຫຼາຍໆ. ເອີ ໂຕນ້ອຍຢູ່ຮ້ານຂະເໝນ ຂ້ອຍຊື້ມາ ຄັນຂ້ອຍໄປເຫັນຢູ່ຮ້ານຂະເໝນນັ້ນນະ ຂ້ອຍຊື້ມາປະມານອັນ ສີ່ອັນ ສີ່ອັນນ້ອຍນີ້ລະ. ແລ້ວຂ້ອຍກໍຊິເຮັດ ສີ່ອັນນ້ອຍ ແລ້ວກໍປາຊ່ວງໜຶ່ງ ເພິ່ນເອີ້ນຫຍັງ ປາຂ້າງໜຶ່ງ. ເອີ ເອົາມາໃສ່ ເອົາມາໃສ່ ປາແຊວມອນມາໃສ່ ແລ້ວກໍອັນນ່າ ແລ້ວກໍນັ້ນ ຄັ້ນເຂົ້າກັນ ກະວ່າໃກ້ຊິຮອດ ອີກປະມານທິດສອງທິດພຸ້ນໃດ໋. ເອີ ຈຶ່ງອັນ ກະເຮັດ ພຸ້ນແຫຼະຈຶ່ງເຮັດ. ເອີ ເຮັດແລ້ວບັດນີ້ອັນ ແລ້ວກໍປະໄວ້ຢູ່ໃນຕູ້ເຢັນອີກ. ເອີ ເພື່ອມັນຊິສົ້ມ ເພື່ອມັນຊິເຂົ້າເນື້ອ. ເອີ ແລ້ວຂ້ອຍກໍຊິເຮັດອັນນີ້ ແລ້ວກໍຂ້ອຍກໍຊິອັນນ່າ ອັນນັ້ນນະ ຊຸບໜໍ່ໄມ້ແດ່. ຊຸບໜໍ່ໄມ້ແດ່. ຊຸບໜໍ່ໄມ້ແດ່ ແລ້ວກໍລາບຫົດແດ່ ລາບປາ. ໂອ້ ຄືຊິເຮັດຫຼາຍຢ່າງແທ້. ພໍ່ຂ້ອຍ ໂອ້ ຂ້ອຍລາບຫົດ ແລ້ວກໍ ຈື່ບໍ່ ຄູບາເວົ້າມື້ນັ້ນ ນາງອັນນັ້ນລະວ່າ ຄືບໍ່ເຮັດອັນດຽວ ມັນຈັ່ງບໍ່ໄດ້ຄິດຍາກ. ນາງພອນລະວ່າ ອັນ ເອື້ອຍ ເຮັດຕົ້ມເຄັມແດ່ເດີ ອ້າຍໂສດ ອ້າຍໂສດລາວມັກຕົ້ມເຄັມເດ້ ມື້ລາວເສຍລາວຕົ້ມເຄັມໄວ້ແລ້ວລາວບໍ່ໄດ້ກິນ. ໂອ້ ໂສດ ເອີ ເອີ ເອື້ອຍຊິເຮັດນຳ ເຮັດຕົ້ມເຄັມແດ່ເດີເອື້ອຍ. ເອົ້າ ເຈົ້າບໍ່ໄດ້ເວົ້າກັບນາງພອນລະບໍ່ນີ້? ຂ້ອຍໂທໄປຫາເພິ່ນ. ເອີ ເຈົ້າໂທໄປຫາເພິ່ນ. ຂ້ອຍໂທ ຂ້ອຍຫັ້ນ ຂ້ອຍໂທໄປຫາເພິ່ນ. ແລ້ວເພິ່ນວ່າແນວໃດ? ເອື້ອຍຊິເຮັດພາເຂົ້າວ່າ. ເອີ. ເອື້ອຍມາ ເອື້ອຍກໍຍັງບໍ່ໄດ້ເຮັດ ເອື້ອຍຢາກເຮັດອັນສັງຄະທານພາເຂົ້າໄປວັດ. ແລ້ວເພິ່ນວ່າແນວໃດ? ເອີ ເພິ່ນວ່າ ເຮັດຕົ້ມເຄັມແດ່ເດີເອື້ອຍ ເອີ ເຈົ້າກໍຝາກມາແປະມາແມະເດີ ໃສ່ບ້າງ ໃສ່ຫຍັງຫັ້ນ ຫາຍພະຍາດໂລຄາ ໂຕເອງວ່າໂຕເອງກໍເຈັບກໍເປັນ ຊ່ວງເຊົາຊາຫັ້ນນາ. ເພິ່ນໄປປາດຕາແລ້ວບໍ່? ເພິ່ນປາດແລ້ວ ເພິ່ນວ່າ ໂທຫາອີຂຽດ ມັນເປັນຫຍັງມັນບໍ່ຕອບຂ້ອຍ ເພິ່ນວ່າ. ໂທຕອນໃດ? ຫັ້ນແຫຼະ ໂທຫາອີຂຽດ ເພິ່ນວ່າ ມັນບໍ່ຕອບຂ້ອຍ ເພິ່ນວ່າ ບອກມັນແດ່ເດີ ເພິ່ນວ່າ. ຂ້ອຍລະວ່າ ແມ່ນບໍ່ ເຈົ້າໂທຫາ ມັນຊິບໍ່ເຫັນຊະບໍ່ ຂ້ອຍ ເອີ. ກໍເຫັນຫັ້ນແຫຼະ ຄັນໂທນະ. ເພິ່ນວ່າເພິ່ນໂທຫາເຈົ້າ. ເຮີ້ຍ ມັນບໍ່ໄດ້ໂທດອກ ມັນເວົ້າເອົາຊື່ໆນັ້ນແຫຼະ. ກໍເລີຍວ່າຊິເຮັດຕົ້ມເຄັມແດ່ ແລ້ວກໍປີ້ງອັນຊີ້ນຫັ້ນແດ່ ແລ້ວ ໂອ້ ຢາກສົ້ມຜັກຫັ້ນຂາດບໍ່ໄດ້ ສົ້ມຜັກຫັ້ນ. ເອີ ຊິຄັ້ນສົ້ມຜັກອີກ. ສົ້ມຜັກເຮັດແບບເມືອງຫຼວງຫັ້ນນາ ໃສ່ຂີງ ໃສ່ຜັກທຽມ ໃສ່ຫຍັງຫັ້ນນາ. ເພິ່ນຄົນ ໄອ້ນະ ເພິ່ນມັກແນວນັ້ນເດ້ ໄອ້ນະ. ເອີ ສົ້ມຜັກແດ່. ຊີ້ນແຫ້ງ. ເອີ ຊີ້ນແຫ້ງ. ເອົາໂຕຊີ້ນເປັນຕອກຫັ້ນເດີ. ມີແລ້ວເດ້ຊີ້ນ. ເອີ ຊີ້ນຕອກ. ນີ້ເດ້.